ຂອບໃຈຫຼາຍໆ ລູກຫຼານ. ພີ່ນ້ອງຢູ່ປະເທດລາວຟັງແລ້ວບອກຕໍ່ກັນໄປ. ລາວແດງດຽວນີ້ຮ້ອນກົ້ນແລ້ວ ຮ້ອນກົ້ນແລ້ວ ເພາະວ່າໂລກມັນປ່ຽນໄປ. ຕັ້ງແຕ່ກ່ອນເຂົາວ່າໂຊວຽດເກັ່ງ, ເຂົາວ່າຈີນເກັ່ງ, ເຂົາວ່າພວກຄອມມິວນິດເກັ່ງ. ແຕ່ຕອນນີ້ຣັດເຊຍກໍຈົນຕາແຈແລ້ວ, ຈົມມຸມແລ້ວ. ໃນຢູໂຣບ ພວກນາໂຕລຸມແລ້ວ. ອາເມລິກາສະໜັບສະໜູນເຊເລັນສກີແລ້ວ. ຕັ້ງແຕ່ກ່ອນອາເມລິກາກໍຈົມມຸມ ບໍ່ເຫັນຮຸ່ງຄືກັນ. ຈັກແມ່ນຫຍັງໄປບັນດົນບັນດານ, ເພາະວ່າເຫດການຂອງນາຕາຍາຮູ ກັບເຫດການຂອງອີຣານ ຄາເມນີອີ ຟັດກັນແລ້ວ ອິດສະຣາແອນບໍ່ສົນ, ອິດສະຣາແອນເຮັດໂລດ. ຈາກເຫດການໂຕນັ້ນ ປ່ຽນແປງໃຫ້ບໍ່ມີຫຍັງ, ບັກກິມນ້ອຍບໍ່ມີຄວາມໝາຍ, ບໍ່ມີຄວາມໝາຍ, ຕາຍອຶດເຂົ້າ. ຖ້າຈະເຮັດຕໍ່ໄປຕາຍອຶດເຂົ້າ. ຟັງ, ຕອນນີ້ມັນກໍຕາຍອຶດເຂົ້າແລ້ວ, ບໍ່ພໍກິນແລ້ວ, ເສດຖະກິດຕົກຕ່ຳແລ້ວ. ອາໄສແຕ່ຣັດເຊຍ, ຣັດເຊຍກໍບໍ່ໄຫວ, ອາໄສຈີນ, ຈີນກໍບໍ່ໃຫ້. ຟັງດີໆ, ໃນເມື່ອບັກປູຕິນໄປບໍ່ລອດແລ້ວ, ເຈີໜ້າກັບຢູໂຣບ. ພ້ອມດຽວກັນນັ້ນ ອາເມລິກາກັບຄືນໄປສະໜັບສະໜູນເຕັມທີ່, ຂາຍອາວຸດປາຕຣິອອດໃຫ້, ໃຫ້ອາວຸດທັນສະໄໝ, ຈາວາລິນບໍ່ອັ້ນ, ລົດຖັງຄັນໃດມາ ຊວດ ປິວ ຕຸ່ມ ປຶງ ແຕກກະຈຸຍປານວ່າເສດເຫຼັກ. ຂາກໍໄປພໍຂາ, ຫົວກໍໄປພໍຫົວ, ປືນກໍພ້ອມໄປພໍປືນ. ໃນຂະບວນໜຶ່ງ 30 ລຳ, ຈັດການສີ່ຫ້າລູກຂອງຈາວາລິນນັ້ນ, ຫຼັງຈາກນັ້ນກໍໃຊ້ໂດຣນທາງກາງ. ຈາວາລິນຕັດຫົວຕັດຫາງ, ຍິງລົດຖັງກ່ອນ, ລົດ PC ນັ້ນ APC ນັ້ນ ເອົາໂດຣນຈັດການເອົາ. ຣັດເຊຍອ່ອນແຮງເຕັມທີ່. ອາວຸດຂອງຢູເຄຣນນັບມື້ເພີ່ມຂຶ້ນ, ເພີ່ມຂຶ້ນ, ເພີ່ມຂຶ້ນ. ສະຖານະການຂອງໂລກເອື້ອອຳນວຍເຕັມທີ່. ຣັດເຊຍອ່ອນແອ, ມາຊ່ວຍອີຣານບໍ່ໄດ້. ໂດນັລ ທຣຳ ຕົບກະແຕະຫູບັກຄາເມນີອີ, ຍອມເຊັນ, ຍອມ. ອິດສະຣາແອນຟາດເຂົ້າໄປ, ນຳເຂົ້າໄປ, ຈັດການເຂົ້າໄປ, ຕາຍຍົກໂຄດ. ອິດສະຣາແອນກໍຫົວ ຕັດຂາໃສ່, ຕັດຄໍໃສ່ເລີຍອິດສະຣາແອນ. ດັ່ງນັ້ນ ສະພາບການໃນຕາເວັນອອກກາງ, ສະພາບການໃນຢູໂຣບ, ພວກຝ່າຍອັກຊະນັ້ນອ່ອນແອລົງເບິດແລ້ວ, ຊ່ອຍບໍ່ໄດ້, ຊິມາຊ່ອຍອີຣານກໍບໍ່ໄດ້, ຊິອອກທາງໃດກໍບໍ່ໄດ້, ມັນໝົດນ້ຳຢາແລ້ວ. ສະບາຍດີທ່ານເຮັງ. ເປັນຈັ່ງໃດເມືອງຝຣັ່ງເຮົາສະບາຍດີບໍ່? ດັ່ງນັ້ນພີ່ນ້ອງຕ້ອງສອດສ່ອງດູແລເບິດໃນມຸມໂລກນີ້ນະ. ເຮົາເປັນອີໂກອາຍ, ເຮົາເຫັນເບິດ, ຮູ້ເບິດວ່າອັນໃດເຄື່ອນໄຫວແບບໃດ. ດັ່ງນັ້ນພີ່ນ້ອງຕ້ອງເຂົ້າໃຈທີ່ຂ້າພະເຈົ້າເວົ້ານີ້. ເຈົ້າຟ້າຊາຍສຸລິວົງສະຫວ່າງ, ເຈົ້າທາຍາສະຫວ່າງ ເປັນກອງດວງໃຈຂອງພະເຈົ້າຟ້າງຸ່ມ, ເປັນກອງດວງໃຈຂອງປະຊາຊົນລາວ, ໄພ່ຟ້າປະຊາກອນທົ່ວປະເທດ, ທົ່ວແຜ່ນດິນ, ທັງໃນແລະນອກ. ຜ່ານມາໃນອະດີດ ອາດຈະບໍ່ເຂົ້າໃຈ, ອາດຈະຫຼົງໄຫຼໃນກິເລດຕັນຫາ, ອາດຈະຫຼົງໄຫຼໃນບ້າອຳນາດ, ອາດຈະຫຼົງໄຫຼໃນການໂຄສະນາຊວນເຊື່ອ, ອາດຈະຕິດໂຄນຕົມທີ່ສາດໃສ່, ອາດຈະເປັນເວນເປັນກຳ, ກໍສຸດແລ້ວແຕ່. ແຕ່ຕັ້ງແຕ່ບັດນີ້ຕົ້ນໄປ, ຄຳສາບເຫຼົ່ານັ້ນຕົກໄປແລ້ວ. ຂ້າພະເຈົ້າໄດ້ມີສັນຍານບອກວ່າຄຳສາບຕົກໄປແລ້ວ. ພະອົງຈະຕ້ອງເດີນສາຍ. ສິ່ງທີ່ແຂງແຮງທີ່ສຸດ ມັນມາຈາກກະບອກສຽງທີ່ຂ້າພະເຈົ້າເວົ້ານີ້ແຫຼະ. ດັ່ງນັ້ນ ໃນຕາເວັນອອກກາງ, ໃນຢູໂຣບ, next ຕໍ່ໄປຄືເອເຊຍ. ອາເມລິກາຊີ້ເປົ້າໄປທີ່ຈີນ, ຈະຍອມຫຼືບໍ່ຍອມ? ຈະເຈລະຈາຫຼືບໍ່ເຈລະຈາ? ຈະເປັນມິດຫຼືເປັນສັດຕູ? ອາເມລິກາຊີ້ມືເປົ້າໄປແລ້ວ. ຄັ້ງປະຫວັດສາດທີ່ເອົາ B2 ອອກມາ, ຍັງ B-21 ຈະອອກມາສູ້. ຈີນຢາກເຮັດສົງຄາມກໍເຮັດໄປເລີຍ. ຈີນຢາກເຮັດສົງຄາມເຮັດໄປເລີຍ ກ້າຫຼືບໍ່ກ້າ? ບັກກິມມັນນະຂີ້ຊິອອກ ຍ່ຽວຊິອອກແລ້ວເດນີ້ນະ. ຖ້າຣັດເຊຍຊ່ອຍບໍ່ໄດ້ ບັກກິມຕາຍເອງ ຕາຍເອງ. ນີ້ແຫຼະຄວາມຈິງ. ສ່ວນປະເທດຫວຽດນາມ ໃນຕອນນີ້ຫວຽດນາມເຈລະຈາກັບອາເມລິກາ, ອາເມລິກາກໍເຈລະຈາກັບຫວຽດນາມ. ຄົນລາວໃນອາເມລິກາທີ່ມີເລື່ອງມີລາວ ເອົາກັບປະເທດ, ເອົາກັບປະເທດ. ມີຈັກພັນຄົນທີ່ບໍ່ຖືກຕ້ອງຕາມກົດໝາຍ, ມີຈັກພັນຄົນທີ່ວ່າບໍ່ໄດ້ສັນຊາດ. ພວກບັດຂຽວກໍມີບັນຫາເດີ. ຂ້າພະເຈົ້າເຄີຍໄດ້ບອກແລ້ວວ່າ ໃຫ້ພວກທ່ານຕໍ່ສູ້ເລື່ອງການເມືອງ ໃຫ້ໄດ້ປະຊາທິປະໄຕ. ຖ້າປະເທດລາວເປັນປະຊາທິປະໄຕ, ພວກທ່ານກໍບໍ່ຈຳເປັນງໍ້ອາເມລິກາ. ແຕ່ວ່າຄົນບາງຄົນບໍ່ຮູ້ທີບຮູ້ແດນ, ບໍ່ເຂົ້າໃຈ, ໄດ້ບັດຂຽວແລ້ວໂຕເອງຖືກຕ້ອງ. ຢູ່ບໍ່ຢູ່ພັດໄປເກີດອັກຊີເດັນ ໄປຕຳຄົນຕາຍຊະສົມມຸດ, ກໍເກີດເປັນຄະດີອາຍາ. ເຂົາກໍສາມາດດີພໍເທຊັນເຈົ້າໄດ້ວ່າເຈົ້າມີຄະດີອາຍາ. ຢູ່ບໍ່ຢູ່ລູກຊາຍພັດໄປລັກຂອງເຂົາ, ກໍກາຍເປັນຄະດີອາຍາ. ຢູ່ບໍ່ຢູ່ລູກຊາຍພັດໄປກໍ່ເລື່ອງຄ້າອາວຸດ, ກໍເປັນຄະດີອາຍາ. ດັ່ງນັ້ນ ຂີ່ຊ້າງລອດ ຂີ່ມອດຄ້າງ, ຍຸກນີ້ມາເຖິງແລ້ວ, ມາເຖິງແລ້ວພີ່ນ້ອງ. ກຳລັງເຖິງຄຳຮ້ອນໃນອາເມລິກາ ແລະ ກຳລັງເຖິງຄຳຮ້ອນໃນການເມືອງຂອງລາວແລະໂລກ. ນີ້ແຫຼະ. ດັ່ງນັ້ນ ພວກເຮົາຈະຕ້ອງສ້າງຄວາມຫວັງ, ພວກເຮົາຈະຕ້ອງເປັນປຶກ ເປັນແພັກ ຢູ່ພາຍໃຕ້ການນຳຂອງລາຊະວົງ. ບໍ່ຈຳເປັນຕ້ອງເປັນມີອາວຸດ, ບໍ່ຈຳເປັນຕ້ອງຫຍັງ, ມີອຳນາດບາລະມີ, ມີຄວາມໜ້າເຊື່ອຖື. ຄົນທັງໂລກຕ້ອງການຄົນແນວນີ້. ເຂົາຕ້ອງການຄົນມີນ້ຳໃຈ, ເຂົາຕ້ອງການຄົນດີ, ເຂົາຕ້ອງການຄົນກ້າ, ເຂົາຕ້ອງການຄົນເສຍສະຫຼະ, ເຂົາຕ້ອງການຄົນສັດຊື່, ເຂົາຕ້ອງການຄົນຈິງໃຈ. ສະແດງອອກມາໃຫ້ໝົດ. ນີ້ແຫຼະ ຕ້ອງສະແດງອອກມາໃຫ້ໝົດ. ດັ່ງນັ້ນພີ່ນ້ອງ, ຄວາມຫວັງຂອງພວກເຮົາເຫັນແລ້ວ, ເຫັນຢູ່ປາຍອຸໂມງແລ້ວ. ອາເມລິກາຕໍ່ລອງກັບຫວຽດນາມອັນດຽວ, ເຂົ້າໄປລາວໄດ້ໂລດ. ຫວຽດນາມຍອມ, ເພາະເຂົາໄດ້ມາ 50 ປີແລ້ວ, ເຂົາໄດ້ປະໂຫຍດມາຫຼາຍແລ້ວ. ຫວຽດນາມຍອມ, ຫວຽດນາມເຂົ້າຂ້າງອາເມລິກາໃນສົງຄາມຄັ້ງນີ້. ເຖິງຈະເປັນສັດຕູເກົ່າກໍຕາມ, ແຕ່ຫວຽດນາມຍອມໝົດ, ເພາະວ່າປາກທ້ອງທັງໝົດ ທີ່ອາເມລິກາຊ່ອຍຫວຽດນາມໃຫ້ລອດໄດ້, ໃຫ້ມີກິນ, ໃຫ້ມີຢູ່, ໃຫ້ຄ້າຂາຍ. ກໍບໍ່ເປັນຫຍັງ, ກັບເມືອກໍບໍ່ເປັນຫຍັງ, ແຕ່ຢ່າໄປເປັນໂຈນເດ້. ກັບເມືອກໍຢ່າໄປເປັນໂຈນເດ້. ຄັນໄປເປັນໂຈນ, ພວກປະເທດລາວເຂົາກໍບໍ່ຮັບຕ້ອນ. ພີ່ນ້ອງຄິດບັນຊີ ຄັນຜູ້ໃດເປັນໂຈນນະ, ມັນໄປເຂົ້າຂ້າງພວກສັດຕູ, ພວກຜະເດັດການ, ຈັດການຄິດບັນຊີ. ເຫັນບໍ່ລະ? ບໍ່ງ່າຍເດີ. ຄັນຜູ້ໃດເປັນຄົນດີ ຊິໄປຢູ່ໃສເຂົາກໍໃຫ້ຢູ່. ນີ້ແຫຼະພີ່ນ້ອງ, ເຖິງເວລາທີ່ຂ້າພະເຈົ້າເວົ້າຄວາມຈິງແລ້ວເດີນີ້ເດີ. ດັ່ງນັ້ນ ໃກ້ເຂົ້າມາທຸກທີ, ມັນໃກ້ເຂົ້າມາທຸກທີ. ຖ້າຄົນລາວສາມັກຄີກັນໄວເທົ່າໃດ, ພະລັງຍິ່ງໃຫຍ່. ຄື້ນໃຕ້ນ້ຳໂປໂລຂຶ້ນມາ ສະໜັບສະໜູນພະອົງ. ໄປບ່ອນໃດກໍແຫ່ແຫນແຜ່ນກັ້ງ, ແຫ່ເອົາສັງສິນໄຊກັບບ້ານ. ເພາະວ່າພະອົງໄປຮຽນວິຊານຳຕ່າງປະເທດ. ຍັກກຸມພັນຕ້ອງການໃຫ້ກັບຄືນຄອງນະຄອນ. ຟັງໄປຟັງມາຄືລະຄອນເດີ, ແຕ່ພວກທ່ານຢ່າຄິດວ່າລະຄອນນີ້ເປັນລະຄອນຫຼິ້ນໆ, ເປັນລະຄອນຈິງທີ່ຂ້າພະເຈົ້າຍົກໃຫ້ຟັງ. ສັງສິນໄຊກໍຄືຜູ້ພີ່ກັບຜູ້ນ້ອງ. ອ້າຍກັບນ້ອງຊາຍ, ສອງພະອົງຈັບມືກັນແໜ້ນ. ຜູ້ໜຶ່ງເປັນແມ່ທັບ, ຜູ້ໜຶ່ງເປັນພະລາຊາ. ໃຜຊິເປັນກໍໄດ້, ບາງເທື່ອອ້າຍຍົກໃຫ້ນ້ອງຊາຍເປັນພະລາຊາ, ຜູ້ອ້າຍເປັນແມ່ທັບ. ຟັງຄັກໆ, ບາງເທື່ອຜູ້ນ້ອງຊາຍຍົກຜູ້ອ້າຍເປັນພະຍາ, ຜູ້ນ້ອງຊາຍເປັນແມ່ທັບ. ເຕົ້າລວມໄພ່ຟ້າປະຊາກອນ, ລຸງສຸນທະລາຊິເປັນຫຍັງ? ເປັນປາກກະບອກສຽງ, ເປັນແມ່ທັບ, ເປັນຜູ້ຄຸ້ມຄອງຄວາມສະຫງົບ, ເປັນຜູ້ສິ້ງຊອມດູແລພວກໂຈນ ໃຫ້ພະອົງປອດໄພ. ນີ້ ຕ້ອງການຄົນປະເພດນີ້, ຕ້ອງການຄົນທີ່ເວົ້າເຖິງໃຈຄົນ, ເຂົ້າເຖິງພໍ່ແມ່ພີ່ນ້ອງປະຊາຊົນຄົນລາວທົ່ວໂລກທີ່ຮັບຟັງຢູ່. ພວກທ່ານໄປນອນຄິດເບິ່ງກ່ອນເດີ, ນອນຄິດເບິ່ງວ່າມັນເປັນແນວໃດຈັ່ງເປັນຈັ່ງຊີ້? ເປັນຫຍັງເຮົາຈັ່ງມາດູຖູກລູກຫຼານຂອງພະເຈົ້າຟ້າງຸ່ມ? ເປັນຫຍັງເຮົາຈັ່ງບໍ່ໃຫ້ຄວາມສຳຄັນພະອົງ? ຕອນນັ້ນພະອົງບໍ່ເຮັດຫຍັງ ກໍເພື່ອຄວາມປອດໄພ, ເພາະວ່າສັດຕູມັນຫຼາຍ. ນີ້ ດັ່ງນັ້ນ ເຖິງເວລາທີ່ເຮົາຈະຕ້ອງຕື່ນ, ເຖິງເວລາທີ່ເຮົາຈະຕ້ອງເຂົ້າໃຈ, ເຖິງເວລາທີ່ເຮົາຈະຕ້ອງສື່ສານຄວາມຈິງ. ອອກມາແລ້ວຄັ້ງໜຶ່ງ ຖືກເຂົາຕົບໄວ້, ຖືກເຂົາງັດໄວ້. ອອກມາຄັ້ງນີ້ບໍ່ມີໃຜງັດໄດ້ເລີຍ, ງັດບໍ່ໄດ້ຄັ້ງນີ້ນະ, ເອົາບໍ່ຢູ່ຄັ້ງນີ້ນະ. ເອົາບໍ່ຢູ່. ຄັນແມ່ນມວຍກໍມວຍເຮວີເວດ ນ້ຳໜັກ, ມັນມີນ້ຳໜັກ. ລັດຖະບານຝຣັ່ງເສດກໍຢາກໃຫ້ມີແນວນັ້ນ, ລັດຖະບານອາເມລິກາກໍຢາກໃຫ້ມີແນວນັ້ນ, ລັດຖະບານປະເທດເພື່ອນບ້ານກໍຢາກໃຫ້ມີແນວນັ້ນ. ຢາກໃຫ້ມີຜູ້ນຳ, ຢາກໃຫ້ມີການປະຕິຮູບ, ຢາກໃຫ້ມີການປ່ຽນແປງ, ຢາກປາບຢາເສບຕິດ ແລະ ຄໍຣັບຊັນ. ປະເທດລາວມີບັນຫາໂສເພນີ, ເດັກນ້ອຍ, ຄ້າມະນຸດ, ຄ້າຢາເສບຕິດ, ຄໍຣັບຊັນ, ຂີ້ຄົດທໍລະຍົດ, ປ່າເຖື່ອນ, ໃຊ້ອຳນາດຜະເດັດການ. ທຸກອັນທຸກແນວນີ້ເປັນເວນເປັນກຳຂອງເຂົາ. ມັນເປັນເວນເປັນກຳຂອງເຂົາທີ່ເຂົາກະທຳ. ເປັນການກະທຳອັນປ່າເຖື່ອນຂອງນາຍທອງລຸນ, ນາຍສອນໄຊ, ນາຍຄຳໄຕ ສີພັນດອນ. ດິນແດນປ່າເຖື່ອນ ໂລກບໍ່ຕ້ອງການ, ໂລກບໍ່ຕ້ອງການ. ເຫັນໄດ້ທີ່ບ່ອນວ່ານາຍສອນໄຊສົ່ງລູກຊາຍມາລອບສັງຫານນາຍໂຈເຊັບເຖິງດິນແດນຂອງຝຣັ່ງເສດ. ຖາມວ່າຝຣັ່ງເສດທີ່ນອນນິ່ງດູດາຍບໍ່? No, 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 no. Merci, monsieur. ອາເມລິກາ, ຝຣັ່ງເສດເຂົາວ່າ Merci, monsieur. ນີ້ແຫຼະ ເດີນບາດກ້າວຜິດບາດດຽວ ຈົມລົງທາງຝູງ, ຈົມລົງທາງຝູງ. ເຫັນແລ້ວບໍ່ເລື່ອງຂອງມັນ? ພີ່ນ້ອງຢູ່ໃນຝຣັ່ງເສດ, ພີ່ນ້ອງຕຽມພ້ອມສະໜັບສະໜູນພະອົງ, ໄປບ່ອນໃດພີ່ນ້ອງຫຸ້ມໂລດ, ຍໍຂຶ້ນໂລດ, ປົດລົງຈາກຄວາມບໍ່ເຂົ້າໃຈ, ລົດລະຄວາມຄຽດແຄ້ນ, ລົດລະຄວາມກ່າວຫາ, ລົດລະຄວາມດູຖູກຢຽດຫຍາມ. ຖ້າຄົນລາວເຮົາເປັນເຈົ້ານາຍ, ເປັນຜູ້ນຳຂອງປະເທດໂຕເອງ, ບໍ່ດີໃຈບໍ່? ຢາກເຫັນບັກໂຮຈິມິນໜວດແບ້ມາຕັ້ງໄວ້ຢູ່ໃນລາວບໍ່? ຖາມແດ່, ຖາມແດ່ພີ່ນ້ອງ, ນ້ອງ USA ມັກບໍ່? ບັກໂຮຈິມິນມາຢູ່ໃນສະພາລາວ, ບັກໂຮຈິມິນມາຢູ່ໃນອັນສາທາລະນະຂອງລາວ, ເຮົາບໍ່ຢາກເຫັນ. ຂອບໃຈທ່ານປະດິດ. Merci mon ami. Vous faites de bonnes choses. ຕ້ອງເຮັດກຳປ້າຍໄປເບິດ, ຕ້ອງເຄື່ອນໄຫວເບິດ. Tous ensemble, vivre ensemble, travailler ensemble, c'est la force. ແມ່ນ la force ເດີ. ດັ່ງນັ້ນ ຂ້າພະເຈົ້າເວົ້າແລ້ວບາດນີ້ ເຖິງເວລາທີ່ຂ້າພະເຈົ້າເວົ້າ. ແຕ່ວ່າສ່ວນການາດານັ້ນ ຖ້າວ່າຢູ່ການາດາ ພວກທ່ານຊິເຫັນວ່າບົດບາດຂ້າພະເຈົ້າສາມາດເຮັດໄດ້ຈັ່ງໃດແດ່. ດຽວນີ້ເພິ່ນຄືຊິໄດ້ຍິນແລ້ວແຫຼະ ທີ່ຂ້າພະເຈົ້າເວົ້າ.